ສະບາຍດີພໍ່ແມ່ພີ່ນ້ອງ. ເອົາ ມື້ນີ້ແກັສໄດ້ຍ້າຍອອກ ເພິ່ນເຫັນໝ່ອງເຊົ່າໃໝ່ ແລ້ວກະ it's 50 buck a month, so he moving out. So ສະບາຍດີແກະ. ສະບາຍດີ ກິນມັນບໍ່? ກິນມັນ. ໂອ້ ເຮັດມັນ. ໂອ້ ປີ້ງຜິງໄຟ. ໂອ້ ຊິເຮັດຫຍັງມື້ນີ້ແກະນີ້? ມັນກິນແລ້ວກໍຊິໄປ. ໂອ້ ຊິໄປເຮັດຫຍັງນີ້? ເຮົາຊິໄປຮອດນີ້ ໄລ່ບ້ານໃໝ່ແລ້ວບໍ່ນີ້ນະ? ບ້ານໃໝ່ແລ້ວ ອອກໄປຢູ່. ເອີ ກໍດີແລ້ວ. ຢູ່ໃກ້ຕະຫຼາດ. ຢູ່ໃກ້ຕະຫຼາດເດ້ເນາະ. ເອີ ຍ່າງໄປຕະຫຼາດສະບາຍ. ຍ່າງໄປສະບາຍ ແລ້ວກໍມີຟິດເນັດຢູ່ຫັ້ນກໍສະບາຍ. ເຮົາບໍ່ກ້າຂີ່ລົດ ມັນໄກກວ່າຕະຫຼາດ. Yeah. ໄປຕະຫຼາດ. Yeah, so it's better over there. ມັນກໍ you know ມີຫຍັງໃກ້ຕະຫຼາດ ຮ້ານອາຫານ ກິນອີ່ຫຍັງກໍ ໂອ້ຍ ສະດວກເດ້. ຍ່າງໄປເທື່ອເລັກນ້ອຍ ແລ້ວກໍຈື່ໄປ ແລ້ວກໍໝົດແລ້ວ ດົນແລ້ວຈັ່ງໄດ້ຂີ່ລົດ. I'm gonna teach you how to ride a bus. You know how to ride a bus already? But I need how to get around, like, what town to town. That's what I need to do, to tell them stop. Yeah. You know, ບາງເທື່ອຂີ່ກາຍໄປເລີຍ ບໍ່ຮູ້ເດ້. Same thing with me. So yeah, that's how, you know, that's how we learn. So we gotta learn from mistakes sometimes. Yeah. Sometimes we pass, we just gotta come back and we just gotta learn. Yeah. ໂອເຄ ມື້ນີ້ນະ ເຮົາຊິໄດ້ໄປແລ້ວນີ້. Let's enjoy the ride together ເນາະ. ໄປ. ເອີ. ເອົາ ໄປ ເຂັມເຂົ້າ. Hey, Gary, you think you can move the fire? So, 'cause I gotta back up the car and ຢ້ານມັນ I mean, I could back up over there. Yeah, that's fine. Okay. Okay, that's fine. All right, let's go ເນາະ. ໂອເຄ ຮະ ຮຽນຂັບລົດ. ໂອ້ຍ ລົດໃຜນີ້ນະ ຄືງາມແທ້ນະ. 2000 Accord ໄດ໋ນີ້. ກຳລັງອອກຈາກ paint job ໃໝ່ໆເດີ. Paint job, customize paint job. ເອີ drip ເລີຍເນາະ. ຫູ ງາມ ກໍງາມຢູ່ແລ້ວເນາະ ປີ 2000 you know, keep it classic ພວກເຮົາ. ບໍ່ຕ້ອງເອົາເຂົ້າມາໃກ້ຫຼາຍເລີຍມື້ນີ້. Yeah. ຖ້າເຂົ້າໃກ້ຫຼາຍມັນເຫັນ. ມັນເຫັນນະ. ມັນເຫັນ. ມັນເຫັນບໍ່? Yeah. ໂອ້ຍ ມັນເຫັນ. ໂອ້ ຢູ່ນີ້ກໍງາມເດ້. ໝາກມ່ວງເດີພໍ່ແມ່ພີ່ນ້ອງ. The mango, look at that. Where you get the mango from, Gat? You all put in the car already? No, right there in the Oh, ໄປເບິ່ງເພິ່ນ ແກະເພິ່ນ. Oh, right there, the neighbor mango. Look at it. It's got big. Look at that. Wow. The neighbor mango. So he makes some gel. So ຊິໄປຕ້ອນຮັບ ອູ້ ພຸ້ນນະ ເພິ່ນເອົາໃສ່ຖົງໃສ່ນ້ຳແຂງ ເພິ່ນວ່າ ເພິ່ນຊິກິນແຈ່ວຄັກໆເດ້ນີ້. ກໍດີເດ້ ແຈ່ວມີຢູ່. ໃສ່ແຈ່ວ. ໂອ້ ກິນບໍ່? ເອົາກິນກ່ອນນະ. ໂອ້ ບໍ່ ບໍ່ ຈັກໜ່ອຍຂີ້ແຕກເວີຍ. Oh, they got gel too. ເຮັດໄປໃຫ້ໃຜ? ເຮັດໄປໃຫ້ສັກບໍ່ນີ້ນະ? ຈັກແຫຼະ ເອີ ເພິ່ນເອົາຢາກໆເດ້. ຢາກໆຫວາ? ເອີ ໂອ້ ຄັກ. So ສັກ asked for some mango. So the homie ໂອ້ ຄັກ. ໄປ ໄປຄັບ. ເຮົາກຳລັງຊິອອກໄປສົ່ງ. ກຳລັງຊິອອກໄປສົ່ງໄອ້ແກະແລ້ວນີ້ນະ. ເອີ ສົ່ງໄປເຮືອນໃໝ່. Today is Valentine Day ຄືກັນ you know. ເຮົາກຳລັງແຈກຂະໜົມເດັກນ້ອຍ. So thanks to ເອື້ອຍມາຈາກ Fresno ເນາະ. I forgot her name, but I put a picture in the description. ແລ້ວລາວກໍເອົາເງິນໃຫ້ 500,000 ໃຫ້ຊື້ຂະໜົມ ຊື້ gift ໃຫ້ເດັກນ້ອຍ for Valentine Day. So ເຮົາກໍມາເຮັດແລ້ວ ແລ້ວກໍ ແລ້ວກັບເອື້ອຍຊູຄືກັນ ຂອບໃຈຫຼາຍໆເດີ ເອື້ອຍຊູຝາກມາໃຫ້ພວກເຮົາ 300 ບາດເນາະ. ຝາກມາໃຫ້ເຮົາ 100 ໃຫ້ແກະ 100 ກັບໃຫ້ສັກ 100. So ຂອບໃຈຫຼາຍໆນະ. Yeah, so it's perfect, you know. ເຂົາກໍໃຫ້ແກະເຊົ່າຫ້ອງຢູ່ 50 dollar, 1 million for ເດືອນໜຶ່ງ. So ຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງເນາະ ທີ່ຊ່ອຍພວກເຮົາ. ແບບ you know, sometimes we act like ພວກເຮົາມີ but you know ບາງເທື່ອພວກເຮົາກໍບໍ່ມີຄືກັນຫັ້ນນະ. But you know, every little thing help ຫັ້ນນະ ແບບຂອງໜ້ອຍໆກໍຊ່ອຍ. ອ້າຍຊິໄປເຮືອນໝູ່ກ່ອນເດີ ຢູ່ໜອງສະອາດພຸ້ນນະ ໂນນສະອາດ. ສະບາຍດີນະ ຈູເນຍ. ໂອເຄ ໄປຫຼິ້ນຢູ່ໜ້າບ້ານອ້າຍ. ເອີ ອ້າຍປີ້ງມັນຢູ່ຫັ້ນ ໄປກິນໄໝ? ເອີ ບໍ່ ບໍ່ ໝົກມັນຢູ່ຕະໜ້າບ້ານໄຟໄໝ້ນະ ໝ່ອງດັງໄຟຫັ້ນແຫຼະ. ເຂົ້າໃຈ ຖ້າອ້າຍມາຊິຕິດຕໍ່ຫາເດີ. ໂອເຄ ໂອເຄ. And every little thing ຊ່ອຍພວກເຮົາຢູ່ເນາະ ເຮົາກໍ ເພາະເຮົາບໍ່ມີຫຼາຍດອກເນາະ. ເຮົາກໍມີຊ່ອຍກຳລັງໃຈ ເຮົາມີໃຫ້ກຳລັງໃຈເຮົາ ເອີ Yeah. ຂອບໃຈຫຼາຍໆ ໃຫ້ກຳລັງໃຈກັນ. Yeah, for, you know, give us motivation ໃຫ້ເຮັດນັ້ນເຮັດນີ້ you know. ແບບນີ້ກໍ you know ດີເນາະ. ແລ້ວກໍຂອບຄຸນພໍ່ແມ່ພີ່ນ້ອງຢູ່ເມືອງອາເມລິກາ support ເຮົາຫຼາຍໆ ແລະ ເບິ່ງ YouTube ເຮົາ ເບິ່ງ Facebook ເຮົາ ຕິດຕາມພວກເຮົາຫັ້ນນະ. ຂອບຄຸນຫຼາຍໆເດີ. ຈັ່ງເຮົາໄລ່ລົດນີ້ແຫຼະ ກໍຊ່ອຍກັບພໍ່ແມ່ກັບອ້າຍນ້ອງ ຝາກເງິນມາຊ່ອຍພວກເຮົາ. ຄ່າເຮືອນເຮົາກໍຈ່າຍເປັນປີຂອງເຮົາ ແບບຂອງອາແກນີ້ 600 ປີໜຶ່ງລາວຈ່າຍ ຂອງເຮົາ 300 ປາຍປີໜຶ່ງ ມັນກໍ ເພິ່ນບໍ່ມີຊິຈ່າຍເປັນປີດອກ ເພິ່ນຊິຈ່າຍເປັນເດືອນເອົາ ເປັນເດືອນ. It's only, yeah, a million. ບໍ່ຮູ້ວ່າຊິດົນປານໃດ. ບໍ່ຮູ້ yeah, he don't know, yeah, he gonna stay, yeah, long, so it's good, it's good. Just do one month by month. It's the same thing. You pay month by month or you wanna pay, So you can get out anytime you want. Yeah, if you don't, you know, if you find something up, better opportunity, yeah, if you have, like, somebody have a farm job or something that, hey, you wanna come work at the farm for me? Yeah, you can just go out in the farm, do a farming, you know. But as of right now, it's just, we just don't know yet. So I have to stay where I'm at 'cause maybe if I stay long, build the community, I could get my Lao citizen faster that way. So, you know, build trust with the community, help with the kid, help with the school, get to know the ພໍ່ບ້ານ ແມ່ບ້ານ, you know, to build a strong community. Maybe when they interview me, they see all this, the good thing I did to the community, like, hey, he belong in Laos, so he could get a Lao citizen faster. But if you move place to place too many, you can't build community. So if you can't build community, they gonna see that, and it's just gonna be, sometimes it's gonna be hard to get a citizen, you know. But if you marry a Lao girl, then maybe, or something like that, maybe you could become her ສຳມະໂນຄົວ, become part of her family, and she could put you in, and you could be Lao citizen that way. But ເພາະເຮົາກໍບໍ່ຮູ້ເທື່ອ, ເຮົາກໍຍັງມາຮຽນມາຮູ້, so we just trying to learn. So everything we do here is learning process for us. So I've been here 7 months, so I'm still learning myself. I think I did pretty good in my learning process. For me, start with nothing, have a car now. And thanks to everybody, you guys make it happen for me. So, ກໍຍາກກັນ ຍາກກັນອອກທາງ ກໍໄດ້ເນາະ. Yeah, but ຖ່າຍເອົາ road, you know, this ທາງອ້ອມ right here. ທາງອ້ອມ ຖ່າຍເອົາໄປໄກໆ ກໍໄດ້ ໃສ່ໜ້າແວ່ນກໍເຫັນວິວຫຼາຍ. Put it closer, ບີບ put it closer. ເອີ ໄດ້ແລ້ວຊັ້ນກະ ບີບອີກ ມັນຈັ່ງເຫັນ. Yeah, ຖ່າຍເອົາແບບ you know, right now is rush hour. ຄົນໄປຫັ້ນໄປນີ້ ແລ້ວກໍ this how Lao is. ເປັນລາວ. Yeah, oh, they selling Valentine stuff. ຖ້າໃຜມີຜູ້ສາວ today is Valentine Day, so I know you could put the camera ບີບອັນນັ້ນ ອັນນັ້ນ yeah, point the camera at me. No, ບີບ ມັນເປັນ ມັນຊອບເປັນສີຟ້າ. Yeah, and then point the camera. So today is Valentine Day, you know, and I wanna say happy Valentine to my kid, you know, to my wife. You know, I can't be there for them, so I just have my heart be there for them. Like, I don't have nobody right now, just my friend Gat. He's my Valentine today. And I suck, so I was feeling I suck, you know. Maybe we can ເຮັດກິນ or something. So just the Three Stooges ນີ້ແຫຼະ. ເອົາ ຖ່າຍເອົາເພິ່ນອີກ ມີແຕ່ພວກເຮົານີ້ແຫຼະ. ເບິ່ງຫົນທາງຕໍ່ຕອນນີ້ເນາະ. ສຳພາດເດີເຈົ້າຕອນນີ້. ບໍ່ມີຫຍັງຊິສຳພາດແລ້ວ ມີແຕ່ ເບິ່ງລົດນີ້ແຫຼະ. ເອີ ເບິ່ງ just ມີແບບ ມີເລື່ອງໃໝ່ໆ ແລ້ວ ພຸ້ນໄຮ່ນາ ໂອ້ ງາມເດ້ເມືອງລາວ. ນີ້ແຫຼະທຳມະຊາດເນາະ. ໄປໃສມາໃສສະບາຍນະ ຫົນທາງນີ້ ໄປຊື່ເລີຍ ຊື່ເລີຍ. Yeah. ມີແຕ່ຈື່ທາງເຂົ້າມາເທົ່ານັ້ນລະ. The main one, yeah, this is the main road right here. ຈື່ແຕ່ທາງເຂົ້າບ້ານແຫຼະ ໝົດເທົ່ານັ້ນ. Yeah. Yeah. ເຂົາເຮັດຂາຍແນວ Valentine. ກຳລົດຊິໃກ້ busy ແລ້ວ ລົດດຽວນີ້ມັນຄ່ຳກໍຄ່ຳເຂົ້າແລ້ວ. Yeah, everybody getting home, everybody ລົດຫຼາຍ. They go to work right now 'cause they work at night time, you know. You can turn it off, yeah. Wait till we go to that. ຄົນມາຕ້ອນຮັບເດີ ເປັນຜູ້ໃດ ໄດ້ຍ່າງອອກໄປຕົວເປົ່າກ່ອນ. ເອົາ ໄປເບິ່ງຫ້ອງເຮືອນເຂົາຍ້າຍເຂົ້າມາໃໝ່. ເອົາໄປເບິ່ງເຮືອນໃໝ່. ເອີ ເອົາ ເອົາ ໂອເຄ ໄປ ໄປ. ອັນເດມາ ສະບາຍດີ ສະບາຍດີ ສະບາຍດີ. ເອີ ມືຢູທູບໃໝ່ເດີນີ້ເດີ ມືຢູທູບ ຂໍສຳພາດແດ່. ເອີ ມາສຳພາດເດີ. ອັນເດ ຜູ້ຕິດຕໍ່ບ້ານໃຫ້. ເອີ ອັນນີ້ສັກ ອັນນັ້ນກໍເຈົ້າຂອງບ້ານນະ ເຈົ້າຂອງບ້ານກໍມີຢູ່. ເຈົ້າຂອງບ້ານນີ້ ເຈົ້າຂອງບ້ານ ສຳພາດແດ່ ໂອເນີນີ້ ມາ ເຈົ້າຂອງບ້ານນະ. ມາ ຢ້ານຜົວເຫັນບໍ່? ຢ້ານຜົວເຫັນ. ເພິ່ນນະ ຮະ? ເອົາ ຊິເຂົ້າເຮືອນຈັ່ງໃດກໍບໍ່ສຳພາດ. ເອີ ເພິ່ນ ອ້າຍສັກ. ເອົາ ຈັ່ງໃດ ສະບາຍດີອ້າຍສັກເນາະ. ສະບາຍດີ ສະບາຍດີ. ອ້າຍສັກຢູ່ບ້ານເພິ່ນຢູ່ນີ້ນະ. ຢູ່ບ້ານໂນນສະອາດນະ ບ້ານໂນນສະອາດເນາະ. ກໍເພາະວ່າກໍມີຫ້ອງເປີດເດ້. ມີຫ້ອງເປີດບໍ່? ຫ້ອງຢູ່ໃສໂຕນີ້ວະ? ຫ້ອງຢູ່ນີ້ແຫຼະ. ໂອ້ ເພາະວ່ານັ້ນນະກັນ ເອີ ແລ້ວກໍເອົາແກມາຢູ່ນຳເນາະ ເປັນຮູມເມດກັນ. ເອີ ແບບ ເອີ ຢູ່ໃກ້ໆ ມັນສະດວກກວ່າ ມັນກໍເປັນໝ່ອງເພິ່ນເອງ. ອ່ະ ໄປເຂົ້າໄປເບິ່ງເນາະ ໄປ ໄປໂຊ ເຈົ້າຂອງກໍໄປໂຊໝ່ອງແດ່ຕິລະ. ເອີ ເພິ່ນໄປຄລີນ. ໂອ້ຍ ໂອ້ ໃຫຍ່ກວ່າຂອງອ້າຍສັກຈ້ອຍ. It's bigger than Sak place. ໂອ້ຍ How you feeling, Gat? You know place? I feel like ຫ້ອງນີ້ແປວ່າເປັນຫ້ອງລວມກັນເລີຍລະຄັກ. ເອີ ຄັກ ຫ້ອງໃຫຍ່ ຫ້ອງກວ້າງ. Yeah. ຄັກໆ ພັດລົມກໍມີສອງອັນ. ເອີ ພັດລົມກໍມີສອງ ແບບມັນດີນະ ແບບເດືອນໜຶ່ງ 50. Yeah. ດີເລີຍ. ຄົນຢູ່ຄົນດຽວ. ເອີ ຢູ່ຄົນດຽວແບບສະບາຍ ຢູ່ຄົນດຽວສະບາຍ. Yeah, stay by yourself, you know, kitchen right here. ໃສ່ໄປເບິ່ງ kitchen ກໍ ມັນກໍແບບຢູ່ແຖວນີ້ມັນກໍງຽບ. You know, decent, you know. ແບບມີແຕ່ຄືນເນບ. Yeah, good neighbor. Yeah. Yeah, everything's cool, man. So, you know, he got you, so you could show him around and all that stuff. So, you know, he got his own restaurant. And the owner, she's really cool. Yeah. She's very nice. It's indoor too, you know. So ຂອງ he stay with me ແລ້ວກໍຕ້ອງໄດ້ອອກໄປນອກ ກໍ you know ກໍບໍ່ຢາກອອກເນາະ ແກເນາະ. ເອີ ກໍບໍ່ຢາກອອກແລ້ວແຫຼະ. ຢູ່ນີ້ ມັນຄ່ຳເດ້ເນາະ ຢູ່ບ້ານເຮົາເນາະ. ເອີ ຢູ່ຫັ້ນມັນກໍ ເຮົາກໍບໍ່ຢາກກວນເພິ່ນປານໃດ. Yeah, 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 respect that. ຍາມນອນກໍນອນ. Yeah. ເຮົາກໍຍັງບໍ່ຢາກມັນຊຸມແຊວຫຼາຍ. Yeah. ເອີ ຄືຢູ່ນີ້ແຫຼະມັນໃກ້ ສະດວກ ຢູ່ນີ້ມັນສະດວກ ມັນໃກ້ຫົນທາງ ມັນໃກ້ຫົນທາງ. ອໍ yeah. ໄປຮ້ານ ໂອ້ ໄປຈິມຄູ່ມື້ເລີຍຕານີ້ແກ. ເອີ ໄປຕະຫຼາດ ມີເບິດ ຮ້ານກອກ ຮ້ານເຝີ ຮ້ານຫຍັງມີເບິດ. Yeah. ມີຮອດບອກ ຮອດບອກ ມີເບິດ. ເອີ ພໍດີ ພໍດີເລີຍ. ໂອເຄ ພວກເຮົາຢາກຂອບຄຸນຊູເນາະ ຊູແຊນເນາະ send us 300 100 ໜຶ່ງໃຫ້ເຮົາ 100 ໜຶ່ງໃຫ້ອ້າຍສັກ. So, I wanna say thanks to Suzanne, Sue, for give us, send us, donate us 300. So, 100 is for, okay, for Gat. ຂອບໃຈຫຼາຍໆເດີ ຂອບໃຈຊູຫຼາຍໆ ຊູແຊນ ຊູແຊນ. Yeah. ຊ່ອຍເຫຼືອ ຊ່ອຍບຸນຄຸນ. ແມ່ນ. ຂອບໃຈ ຂອບໃຈຫຼາຍ ຂອບໃຈຫຼາຍ. ແລ້ວມື້ນີ້ກໍ Valentine ເນາະ It's like a Valentine gift for her from the States ມາຈາກ Wisconsin, Milwaukee. ຂອບໃຈ ຂອບໃຈຫຼາຍ ຂໍຢູ່ດີມີແຮງເດີ. ເອີ ແລ້ວກັບ 100 ໜຶ່ງໃຫ້ສັກ and I got it 100 ໜຶ່ງ. ເອີ ຂອບໃຈຫຼາຍໆເດີ ຂອບໃຈທີ່ແບບຊ່ອຍເຫຼືອ ແບບເງິນແບບ 100 ໜຶ່ງກໍແບບ ເອີ ກໍໄດ້ແບບຫຼາຍຂະໜາດນັ້ນ ເປັນເງິນແບບຢູ່ເມືອງລາວກໍແບບ 2 ລ້ານ ກໍແບບໃຫ້ ຂໍໃຫ້ນັ້ນນະ ຢູ່ດີມີແຮງເດີ ຂໍໃຫ້ແບບເຮັດຫຍັງກໍແບບສະດວກສະບາຍ ມີອອກມີເງິນ ບໍ່ໃຫ້ເຈັບບໍ່ໃຫ້ໄຂ້ ຂອບໃຈຫຼາຍໆ. ບ່າວສັກມານີ້ກໍມາແຕ່ໂຕເດ້ ບ່າວສັກນີ້ມາ ມີແຕ່ເສື້ອໂຕໜຶ່ງ ໂສ້ງໂຕໜຶ່ງ ແມ່ນ ເກີບໂຕໜຶ່ງ ບໍ່ມີ ກໍບໍ່ໄດ້ຄິດແບບວ່າຊິມາເຫັນເມືອງລາວ ບໍ່ໄດ້ຄິດວ່າຊັ້ນນະ ກໍແບບສູ້ຊີວິດໄປ ແຕ່ລະຄົນກໍແບບ ເອີ ມາກໍແບບຈັ່ງຊີ້ແຫຼະ ຫຼາຍຄົນກໍແບບ ມັນກໍຢາກຄ້າຍໆກັນນັ້ນແຫຼະ ກໍຂໍຂອບໃຈຫຼາຍໆ ທີ່ຊ່ອຍບ່າວສັກ ຂໍຂອບໃຈຫຼາຍໆ. ເງິນນີ້ກໍຊິໄດ້ຊື້ກິນ ຊື້ນັ້ນຊື້ນີ້ ແບບ ເອີ ກໍແບບ ເອີ ຊ່ອຍໄດ້ຫຼາຍຢູ່ນີ້. ຂອບໃຈຫຼາຍໆ. Yeah ກໍມີເງິນໄດ້ຊື້ ຂອບໃຈເດີ ຊູແຊນເດີ ທີ່ຊ່ອຍພວກເຮົາ you know sometimes ພວກເຮົາ act like ພວກເຮົາມີເງິນຢູ່ but you know at the same time you know ເຮົາກໍບໍ່ມີ but sometimes you act like ເຮົາມີ but ລາງເທື່ອເຮົາບໍ່ມີ but you know ເທົ່ານີ້ມັນກໍຊິຊ່ອຍຫຼາຍ you know ໄປຊື້ກິນອີ່ຫຍັງ ເຮົາກໍບໍ່ຢາກກວນຄອບຄົວເຮົາຫຼາຍຄືກັນ you know but we try to make it though ອີ່ຫຍັງເຮົາກໍ ພວກເຮົາຢາກສ້າງເອງຫັ້ນແຫຼະ but it happens slowly ມັນເປັນໄວບໍ່ໄດ້ but you know thanks so much you know for your kind heart you know ແບບຊ່ອຍເຮົາຫຼາຍເທົ່ານີ້ກໍ ໂອ້ຍ ກໍດີ you know we're not gonna forget you know ແມ່ນໆ ຄົນຊ່ອຍເຮົາ. ແມ່ນໆ ແມ່ນໆ ແທ້ ແທ້ ເພາະວ່າຊີວິດເຮົາບໍ່ຮູ້ເດ້ ມື້ອື່ນຊິເປັນຈັ່ງໃດ. ແມ່ນ. ແຕ່ລະມື້ບໍ່ຮູ້ເດ້ ລຸກຂຶ້ນມາມື້ອື່ນກໍຍັງບໍ່ຮູ້ວ່າຊິເປັນຈັ່ງໃດ. ວ່າຊິເປັນຈັ່ງໃດ. ແທ້ ກໍເພິ່ນ ຂໍຂອບໃຈນະ ເກັ່ງຄຳ ໃຫ້ເພິ່ນເອົາເງິນມາມອບໃຫ້ນະ. ແມ່ນ FC ຂອງເຮົາ ຂໍຂອບໃຈຫຼາຍ ລາວເຫັນວິດີໂອ ເຮົາ ຂອບໃຈຫຼາຍ ແລ້ວລາວກໍວ່າ ໂອ້ຍ ຝາກໄປໃຫ້ 300 ຝາກໄປໃຫ້ສັກ Let me turn them off. ກໍແບບຫຼາຍ ແບບຫຼາຍ. Yeah, that's a lot. That's gonna last us for a long time. ກໍແບບນ້ຳໃຈແບບ ໂອ້ ຂອບໃຈ ຂອບໃຈຫຼາຍໆ ຂອບໃຈຫຼາຍ ໆ. Yeah, Milwaukee ເນາະ Wisconsin ເນາະ ຊູເນາະ ກັບຜົວ ແມ່ນ so thanks so much ເນາະ Venmo ມາໃຫ້ເຮົາຫັ້ນນະ. ຂອບໃຈຫຼາຍໆເດີ. ຈັ່ງໃດສັກ ຊື່ນໃຈຈັ່ງໃດ ໄດ້ມາຢູ່ລາວ ໄດ້ມີແກະມາຢູ່ນຳ you know you got ແກະ come live with you right now. ມີໝູ່ເພື່ອນມາຢູ່ນຳ ມີແກະ ກໍແບບ ກໍຊິແບບເຮັດນັ້ນເຮັດນີ້ ກໍແບບຊ່ອຍໆກັນໄປ. Now ບໍ່ເຫງົາ you have roommate ຫັ້ນນະ. ແບບ But you know ເຮົາກໍບໍ່ເຫງົາດອກ ເຮົາມີເດັກນ້ອຍຫຼິ້ນນຳອີ່ຫຍັງ you know I'm fine. But you know now you have ແກະ you ໄປຈິມນຳກັນຄູ່ມື້ you know just go to gym every day together, go shopping together, make content together. ແມ່ນ You know you good, you know. Just keep it up. You know you got just you know just make it into your job, YouTuber. You know social media right now is you know just got dedicated to it. You know you doing good. ແບບຄ່ອຍໆເປັນຄ່ອຍໆໄປ. Yeah. ຄ່ອຍເປັນຄ່ອຍໄປ. Yeah, I see a lot of view on your thing, like a lot. Like today I wake up, I look. ຂອບໃຈ FC ເດີ ແບບ FC ທົ່ວໂລກເດີ ທຸກຄົນເດີ ທີ່ມານັ້ນຊ່ອຍບ່າວສັກ. ແມ່ນ ກໍເກັ່ງຄຳ ແລ້ວເພິ່ນກໍມາເປີດຊ່ອງໃຫ້ແບບ ແມ່ນ ຂອບໃຈເພິ່ນຫຼາຍ ໆ. ກໍຊ່ອຍກັນໄປ ພໍໄດ້ຊ່ອຍ you know just whatever I could help, I could, you know, 'cause really Joe the one that teach me to do YouTube. I didn't know how to start. I like, you know, Uni told me, "Hey, start a YouTube," but I didn't know the step. At the same time, I start meeting Joe and Lut. Joe and Lut ຄົນບ້ານນອກ and Lut ໃຈດີ Peep Game, you know, like, "Hey, you gotta do this, you gotta do that." So I went hang out with Joe for like a couple of weeks, and he showed me every step. So now, you know, now I'm here. It's been 3 months. I've been did my YouTube. I did my Facebook in the beginning. That's how I got a lot of FC, a lot of follower through Facebook, and now I have my YouTube. Now I got my own TikTok, and you know, just keep going, don't stop. You know, don't stop. Just it's where we are, Lao, you know. ມີຫຼາຍຄົນກໍແບບຊ່ອຍ ຊ່ອຍກັນນັ້ນນະ. Yeah. ໂຈບ້ານນອກ ເພິ່ນກໍນິໄສດີ ເພິ່ນແບບຊ່ອຍຫຼາຍຄົນເຮັດອັນນັ້ນນີ້. ລັດໃຈດີຄືກັນ ລັດໃຈດີ. Yeah. ມອກກິນແຊບ ກໍໄປຊ່ອຍກົດໄລກົດແຊໃຫ້ເພິ່ນແດ່ເດີ ຫຼາຍຄົນແບບຢູ່ອອກຢູທູບລະ ຫຼາຍຄົນມານີ້ກັນ ຈັ່ງຊີ້ແຫຼະ ຊີວິດຢູ່ນີ້ແຫຼະ. ບໍ່ຄິດໄດ້ຄິດວ່າຊິເປັນຢູທູບນະ. ຊີວິດຢູ່ເມືອງລາວ ບໍ່ຄິດ you know ເຮົາກໍເປັນຕາ we just the eye from the people in the state, 'cause they wanna see how we live and they wanna see how we adapt into Lao, 'cause this is our first experience. ພວກເຮົາກໍໃໝ່ໆ we don't even know what's going on, what's gonna happen to us. So hey, it is what it is, so we just trying to make it. ພວກເຮົາ like ຖິ້ມປະ you know, our family, we have to leave our family behind. And we here, you know, just by ourselves. Like Sak, he just by himself, he don't got nobody. ບໍ່ມີໃຜແລ້ວນະ ບໍ່ມີຍາດຕິພີ່ນ້ອງ. ໜີຈາກເມືອງລາວກໍອາຍຸເທົ່າໃດ 7-8 ປີ ໜີຈາກ ພໍ່ແມ່ກໍເສຍອີກ. Yeah. So, you know, every little thing help, you know. Yeah. Every little thing. ມານີ້ກໍແບບເສຍເບິດຜູ້ແນວ ມານີ້ກໍ Yeah. See, like ມີແຕ່ເສື້ອຕົວໜຶ່ງ ໂສ້ງຕົວໜຶ່ງ ເກີບຄູ່ໜຶ່ງ ແບບບ້ານແບບ ໂອ້ ແບບບໍ່ຄິດບໍ່ຝັນນະ ແບບຕື່ນມາແບບ ຄືແບບເປັນແບບຄວາມຝັນນະ. Yeah. ຈັ່ງໃດກໍແບບສູ້ໄປນຳກັນ ແລ້ວເປັນຈັ່ງໃດກໍແບບອົດທົນສູ້ໄປນຳກັນ. ແມ່ນ. ສູ້ຊີວິດ. ສູ້ຕີມາວ່າ Happy Valentine ເດີ today. Happy Valentine. Valentine ມື້ຮັກມື້ແພງກັນເນາະ ມື້ນີ້ເນາະ. ແບບ ເບິດທຸກຄົນເດີ ແບບທົ່ວໂລກ. ໄດ້ເບິ່ງແບບ Happy Valentine ເດີ ທຸກຄົນ ຂໍໃຫ້ຢູ່ດີມີແຮງ ໝວຍເຈັບໝວຍໄຂ້ ຂໍໃຫ້ລ່ຳຂໍໃຫ້ລວຍເດີ. ແມ່ນ ແກະໄປໃສແລ້ວນີ້ນະ? Where's ແກະ went? ໂອ້ ອັນນີ້ເດີ ເປັນແບບໝ່ອງເຊົ່າເນາະ ບໍ່ແມ່ນໝ່ອງໂມເທວເນາະ. ມັນເປັນໂມເທວບໍ່ນີ້? ເປັນຫ້ອງແຖວ ຫ້ອງເຊົ່າເນາະ. ກໍຄືວ່າເປັນພາສາອາເມລິກາກັນແບບ ກໍອາພາດເມັນເນາະ. ເອີ ອາພາດເມັນ. Okay, it's like apartment. So it's not like a motel ເນາະ. Yeah. So it's like a really, really decent for 50 buck. ສະຕູດິໂອ. 50 buck a month. Yeah. 1 million ກີບ in Lao money. ເອີ ມັນມີບັກ you know. ແບບກັນ ໂອເຄນະ ຢູ່ໄປ It's okay. ແບບໂອເຄ. Look at how nice it is though. The neighborhood. ເອີ ແບບ You could see a cow ນະ. ຢູ່ຫຼາຍຄົນນັ້ນນະ. Yeah. ບໍ່ມີເລື່ອງບໍ່ມີລາວແບບ Yeah. ແບບ Police live here, you know, peaceful, quiet. ມີແຕ່ແບບນັ້ນນະ ຄົນນີ້ນັ້ນນະ. Yeah. Look at that bagel house right here. ອູ້ ເສດຖີແລ້ວຢູ່ຫັ້ນເນາະ. Wow, look at all the house right there, all big though. Wow. So you got good neighbor. ບ້ານໂນນສະອາດບໍ່? ເອີ ບ້ານໂນນສະອາດ ຮ່ອມ 15 ຮ່ອມ 15 ນີ້ right here. So when you go out, that's the biggest street right there. And they got gym right there, and they got all the restaurant. Man, he gotta make. I know this place, you know, ເຮົາກໍມາເຊົ່າແລ້ວ. ເອີ ຕົວນີ້ If I know, I will have, but you know, now Sak got this place and got Gat over here. 'Cause ຢູ່ນຳເຮົາມັນກໍ it's gonna cost some money to fix it up. So we don't wanna fix anything up 'cause it's not our house. That's the thing. And we just go waste money. It's probably be like 300, 400 just to fix. Why use that money to come get everything already here for 50 buck a month, you know? ແມ່ນໆ Save that money and just, you know, be smart ເນາະ. ເອີ ແທ້ໆເດ້. Right. ບໍ່ໄດ້ເປືອງເງິນຫຼາຍ. ບໍ່ໄດ້ເປືອງເງິນຫຼາຍເນາະ. ແບບມັນໂອເຄ ແບບເນເບີນີ້ມັນແບບມັນອັນນ່າ ມັນງຽບນຳອີກນະ. Yeah ແຕ່ຢູ່ນີ້ງຽບ ງຽບ. So you could barely hear anybody, like ກໍເປັນແບບ peaceful, quiet. ເປັນແບບນ້ອງສອງນ້ອງສາວ ອັນນັ້ນແບບນັ້ນ ຄືເປັນແບບເນາະ ຄົນແມ່ນຄົນຮັກຄົນແພງກັນ ກິນເຂົ້າກໍກິນນຳກັນ ເຮັດອັນເບິດຄູ່ແນວ ໄປໃສມາໃສ ເອີ ສຸເພິ່ນຊ່ອຍເບິດຄູ່ແນວນະ ແບບສະດວກນະ. She help with everything. If you guys need a ride someplace far, like maybe she could just give you a ride to my house if sometimes I don't, you know. ອັນຂ້ອຍເປັນຄົນແບບເກງໃຈຄົນບໍ່ນັ້ນນະ. ແມ່ນ yeah, me too ແມ່ນ ແມ່ນ ພວກເຮົາເປັນແບບນັ້ນແຫຼະ. ເອີ ແບບເກງໃຈ ບໍ່ມັກຖາມ ບໍ່ມັກຂໍໃຜຫັ້ນນະ. ແບບເປັນຄົນເກງໃຈຄົນ ເພິ່ນດີ ຄົນດີເນາະ. ເພິ່ນນະ ເອີ ຄົນດີ ໝວດລູກໝວດຫຼານດີ. ອັນນີ້ກໍ nice place ນະ. That's how this place is, you know. ເດືອນ 50 ກໍແບບ Yeah, 50 buck a month. It's decent. ໂອເຄ ຄັນຊັ້ນ ຂອບໃຈເດີພໍ່ແມ່ພີ່ນ້ອງທີ່ໄດ້ຕາມເຮົາມາ ມື້ນີ້ຊິໄດ້ຢຸດໄປກ່ອນ. Thanks everybody for following, like, comment, subscribe. I'll catch you guys in the next video. Thanks.